ທາຍສະບາຍດີເດີ FC ຂອງສາວນາງເບິດສູ່ຄູ່ສູ່ຄົນເນາະ. ມື້ນີ້ສາວນາງກະວຸ່ນວາຍ ກະຄົງຊິບໍ່ໄດ້ຖ່າຍຄລິບຫຼາຍຄລິບ ພໍ່ແມ່ພີ່ນ້ອງ ເພາະວ່າສາວນາງກະໄດ້ມາສຸກສາລາເນາະ ເອົາແມ່ມາສຸກສາລາອີກ ເພາະວ່າມື້ວານນີ້ສາວນາງກະໄດ້ຖ່າຍລົງໄປແລ້ວວ່າເອົາແມ່ໄປຫາໝໍ ແຕ່ໄປຫາວານນີ້ແລ້ວ ບາດແລ້ວເພິ່ນບໍ່ເຊົາ ພໍ່ແມ່ພີ່ນ້ອງ ເພິ່ນຍັງບໍ່ເຊົາເນາະ. ບໍ່ເຊົາແລ້ວ ມື້ນີ້ກະຂໍອະນຸຍາດບາດຄຳເດີ FC ເບິດສູ່ຄູ່ສູ່ຄົນເນາະ ທັງຂີ້ທັງຮາກ ພໍ່ແມ່ພີ່ນ້ອງ. ສາວນາງກະເອົາເພິ່ນມາອີກ ມາສຸກສາລາອີກເນາະ. ມາແລ້ວບາດນີ້ບັດສາວນາງເມືອບັດຫຼານອີກສອງຄົນກະເປັນອີກ ພໍ່ແມ່ພີ່ນ້ອງ ກະເອົາຫຼານມາອີກ. ສາວນາງກະ ໂອ້ຍ ແບບວຸ່ນວາຍແຮງມື້ນີ້ຫະ ສາວນາງບໍ່ໄດ້ໄປຖ່າຍຄລິບເລີຍມື້ນີ້ຫັ້ນ ຖືວ່າບໍ່ມີຄລິບອື່ນໆ ພໍ່ແມ່ພີ່ນ້ອງ ມື້ນີ້ເນາະ ກະມີແຕ່ຄລິບສາວນາງຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງນີ້ແຫຼະ. ສາວນາງມາເອົາແມ່ເອົາຫຼານມາຫາໝໍ ພໍ່ແມ່ພີ່ນ້ອງ ຢູ່ສຸກສາລາເນາະ ຢູ່ພາກບ້ານສາວນາງມານີ້ແຫຼະ ກະບໍ່ໄກປານໃດ ພໍ່ແມ່ພີ່ນ້ອງ. ໄປ ຊັ້ນກະເຂົ້າໄປເບິ່ງເລີຍ ສາວນາງກະຜູ້ດຽວເຕັ້ນແລ່ນເນາະ. ນີ້ແມ່ນຖອດແລ້ວນີ້ ລຸກແລ້ວ. ເປັນຈັ່ງໃດ ບໍ່ໄດ້ປວດຖ່າຍແລ້ວບໍ່ເຈົ້າຫະ? ປວດແລ້ວ ດຽວນີ້ຊິໄປຖ່າຍ ໄປຖ່າຍ. ນີ້ຫຼານກະໄດ້ມາ ເອົາມານຳຫຼັງ ຜູ້ນີ້ກະໄດ້ ກະທັງຂີ້ທັງຮາກ ພໍ່ແມ່ພີ່ນ້ອງ. ແມ່ໃຫຍ່ມາກ່ອນ ມາກ່ອນແລ້ວ ບາດນີ້ສາວນາງບັດ ລູກສາວຂອງສາວນາງແຊັດມາບອກວ່າຫຼານກະເປັນອີກແລ້ວຢູ່ເຮືອນ ສາວນາງກະແລ່ນເມືອເຮືອນອີກ. ໂອ້ຍ ແບບຊຸນລະມຸນແຮງ ສາວນາງກະໄດ້. ພວກຫຼານນ້ອຍກະໄດ້ ຜູ້ນີ້ກະທັງຂີ້ທັງຮາກ ຜູ້ນີ້ກະໄດ້ ນີ້ກະເຕັມທີ່ເລີຍ ພໍ່ແມ່ພີ່ນ້ອງ. ເມື່ອຍພອຍ ມັນເດັກນ້ອຍເນາະ. ສາວນາງກະນີ້ແຫຼະ ພໍ່ເພິ່ນບໍ່ໄດ້ຢູ່ ເພິ່ນປະນຳຍາຍ ອັນນີ້ກະໄດ້ ເພິ່ນປະນຳຍາຍ ແມ່ກັບພໍ່ເພິ່ນ ເພິ່ນແບບເພິ່ນເລີກກັນ ແຍກທາງກັນໄປ ພໍ່ແມ່ພີ່ນ້ອງ. ແລະລູກນີ້ຢູ່ນຳພໍ່ ພໍ່ກະບັດບໍ່ໄດ້ຢູ່ ໄປຫາເງິນນັ້ນແຫຼະ ແຕ່ເງິນກະເຮັດຫຼາຍໄປກະຈັກບໍ່ພໍຊິໄດ້ຫຼາຍແຫຼະ ເພິ່ນໄປຫາງານເຮັດກະໄດ້. ລູກເພິ່ນຢູ່ນຳພໍ່ ເພິ່ນປະນຳແມ່. ໂອ້ ແມ່ເພິ່ນກັບພໍ່ເພິ່ນແຍກທາງກັນໄປ. ອັນນີ້ຫະ ຄັນສາວນາງບໍ່ເບິ່ງກະບໍ່ມີຜູ້ເບິ່ງ ສາວນາງກະໄດ້ແຕ່ເຕັ້ນແລ່ນນີ້ແຫຼະ. ເງິນຄຳສາວນາງກະມີໃຫ້ດອກ ກະເງິນພໍ່ເຂົາເອງຫັ້ນແຫຼະ. ບໍ່ຮູ້ວ່າມັນຊິລາຄາຢາເທົ່າໃດເນາະ. ມື້ນີ້ກະໄດ້ ສາວນາງກະໄດ້ໃສ່ນ້ຳອັນນີ້ເບິດໄປ ອັນນີ້ອີກປຸກທີສອງນີ້ ເພິ່ນໃສ່ຂວດນ້ອຍນຳ ແລ້ວກະສີດຢານຳ. ນີ້ຄືກັນ ນີ້ກະຫຼານ ລູກນ້ອງສາວ ອັນນີ້ຫະ ກະພ້ອມກັນເປັນເລີຍ. ສາວນາງບໍ່ຮູ້ວ່າເປັນຍ້ອນຫຍັງເນາະ ເພາະວ່າມັນອາກາດຮ້ອນ ພໍ່ແມ່ພີ່ນ້ອງ. ສະບາຍດີກ້ອງດູຫາ ເປັນບໍ່? ໂດຍ ໂດຍ ເພິ່ນປາກໄດ້ແລ້ວບາດນີ້ຫະ ໄຄແນ່ແລ້ວ ບໍ່ໄດ້ຢາກຮາກແລ້ວບໍ? ທ້ອງໄດ້ຍັງເຈັບບໍ່? ເຈັບຢູ່. ບໍ່ໄດ້ປວດຖ່າຍແລ້ວ? ມັນກະຄ່ອຍຫຼຸດໄປແລ້ວເນາະ ຢາມັນກະຊິເບິດແລ້ວ ພໍ່ແມ່ພີ່ນ້ອງ ມັນກະຊິຄ່ອຍຫຼຸດ ຫຼຸດ ຫຼຸດໄປຫັ້ນແຫຼະ. ຟັງເບິ່ງ ສາວນາງຊິໄດ້ເມືອບໍ່ ຫຼືຊິໄດ້ນອນພີ້ເນາະ. ໂອ້ ສາວນາງກະໄດ້ ໂຕນີ້ກະຊິເບິດ ເພາະວ່າສອງຄົນນີ້ມາພ້ອມກັນ ສາວນາງອັດກັນມາກັບນ້ອງໝວຍ ເອົາເພິ່ນອັດກັນມາເລີຍ ເພາະວ່າສາວນາງເອົາແມ່ມາທີແລກ ມີແຕ່ແມ່ເປັນ ເປັນແຕ່ວານນີ້ແຫຼະ ສາວນາງເອົາຄລິບລົງແລ້ວເນາະ FC ກະຄົງຊິເຫັນແຫຼະ. ສາວນາງກະຄິດວ່າເພິ່ນຊິເຊົາ ເພາະວ່າສາວນາງກະບໍ່ໄດ້ຢູ່ນຳເພິ່ນ ພໍ່ແມ່ພີ່ນ້ອງ ສາວນາງກະນອນຢູ່ເຮືອນສາວນາງເນາະ. ບັດບໍ່ແລ້ວບັດວ່າຕື່ນມື້ເຊົ້າມາ ເພິ່ນປະມານຳອີກວ່າຍັງບໍ່ເຊົາ ສາວນາງກະເອົາມາຕໍ່. ມື້ເຊົ້ານີ້ບໍ່ໄດ້ມາພີ້ ສາວນາງເອົາໄປທາງອື່ນ ໄປທາງອື່ນແລ້ວມັນບໍ່ເຊົາ ບໍ່ເຊົາແລ້ວຕອນເພນເນາະ ພໍດີຕອນທ່ຽງສາວນາງເລີຍມາພີ້ ມາພີ້ໄປປະມານຢູ່ຊົ່ວໂມງກວ່າໆແຫຼະ ພໍດີຫຼານເປັນຕໍ່ເນາະ ແຂກນ້ອຍເພິ່ນແຊັດມາບອກວ່າຫຼານຢູ່ເຮືອນກະເປັນຄືກັນແມ່. ສາວນາງກະແລ່ນເມືອເອົາອີກສອງຄົນນີ້ ແບບຊຸນລະມຸນແຮງ ພໍ່ແມ່ພີ່ນ້ອງ. ສາວນາງກະຄົນຜູ້ດຽວ ສາວນາງກະເລີຍໂທເອົາເອື້ອຍ ເອື້ອຍຂອງສາວນາງຢູ່ ເອົາຜົວຢູ່ຕາແຂກເນາະ ຢູ່ທາງແຂວງຄຳມ່ວນພຸ້ນແຫຼະ ໂທເອົາເອື້ອຍໃຫ້ລົງມາ ເພາະວ່າສາວນາງກະຜູ້ດຽວກະຄົງຊິບໍ່ໄຫວ. ແລ່ນຫັ້ນແລ່ນນີ້ແບບມືດມື້ເລີຍບາດນີ້ຫະ. ເອື້ອຍເພິ່ນກຳລັງຂຶ້ນລົດມາດຽວນີ້ຫະ. ຄັນຢາກຮາກລະບອກເດີ ເອື້ອຍກຳລັງຂຶ້ນລົດມາ ຍັງບໍ່ຮອດ ກໍຄົງຊິພຸ້ນແຫຼະ ປະມານຢູ່ 2 ທຸ່ມ 3 ທຸ່ມ ຜູ້ບໍ່ຈັກແຫຼະຈັ່ງຮອດ. ເອື້ອຍກໍຫາກໍຂຶ້ນລົດນີ້ ກໍຊິປະມານຢູ່ 2 ທຸ່ມກວ່າໆນີ້ແຫຼະ 2 ທຸ່ມເຄິ່ງນີ້ແຫຼະ. ເພາະວ່າຂີ່ລົດໂດຍສານເນາະ ມັນກະຊິຊ້າແດ່ພໍ່ແມ່ພີ່ນ້ອງ. ແນວໃດສາວນາງກະຊິຖ່າຍໃຫ້ເບິ່ງ. ຕອນນີ້ສາວນາງຊິປິດຄລິບໄວ້ກ່ອນ. ຄືວ່າບໍ່ໄດ້ເມືອບາດນີ້ ໄດ້ນອນພີ້ພໍ່ແມ່ພີ່ນ້ອງ. ເປັນໃດ ຍັງບໍ່ໄຄບໍ່? ໄຄແດ່ແຫຼະ. ໄຄແດ່. ບໍ່ໄດ້ຢາກຮາກບໍ່ດຽວນີ້? ອົດເອົາ ອົດເອົາ ອົດເອົານະ. ທ້ອງເດຊະ ບໍ່ເຈັບບໍ່? ເບິ່ງແມ່ເຊັດ ແມ່ເຊັດ ແມ່ເຊັດ. ໃສ່ອີກຖົງທີສາມພໍ່ແມ່ພີ່ນ້ອງ ຖົງທີສາມອັນນີ້. ໃສ່ຖົງທີສາມ. ຢ່າຕີລູກ ຢ່າຕີ ຢ່າຕີ. ເຊັດນ້ຳເປັນໄຂ້ຕໍ່ເລີຍ. ໃສ່ອີກອັນນີ້ກໍໄດ້ ໃສ່ຕົວນ້ອຍແລ້ວກໍໃສ່ຕົວໃຫຍ່ອັນນີ້ ເປັນສາມອີກ. ຍັງກິນນ້ຳ ປະ ຕົວນ້ອຍຍັງກິນ ເບິ່ງປ້າໄປບີບໃຫ້. ໄຂ້ຂຶ້ນຕໍ່ເລີຍ. ຊິໄດ້ນອນພີ້ແຫຼະພໍ່ແມ່ພີ່ນ້ອງ. ໄຂ້ 30 ປາຍພຸ້ນ ທັງລົງທ້ອງທັງໄຂ້. ເອົ້າ ເຮັດແນວໃດແຫຼະ ສາວນາງກໍໄດ້. ນາງກໍເອົາເຂົ້າເອົາຫຍັງມາ ຕຸກກະຕາມາ. ແມ່ໃຫຍ່ຫັ້ນໄຂ້ນັ້ນ ຢາລະໄຄແດ່ ລຸກເລີຍ ຫຼານເປັນລຸກຕໍ່. ເບິ່ງ ໂອ້ ຊິໄດ້ນອນພີ້ແຫຼະພໍ່ແມ່ພີ່ນ້ອງ. ຟັງເບິ່ງ ສາວນາງຖ້າເອື້ອຍມາກໍຄືຊິ ສາວນາງຄືຊິບໍ່ໄດ້ນອນດອກ ຊິໃຫ້ເອື້ອຍມານອນເຝົ້າ. ເອື້ອຍກໍຍັງເພື່ອຊິມາຮອດກໍບໍ່ງ່າຍ. ສາວນາງຈະໄດ້ເມືອຫາອາບນ້ຳອາບໃນ ເພາະວ່ານ້ຳຍັງບໍ່ທັນໄດ້ອາບ. ກິນບໍ່ລະເຂົ້າ? ເຈັບບໍ່ທ້ອງຫະລູກ? ເຈັບ ເຈັບບໍ່? ກິນເຂົ້າເດີ ມັນຈັ່ງອັນນັ້ນເດີ. ບໍ່ກິນເຂົ້າມັນແຮ່ງເຈັບທ້ອງໃດ໋. ກິນເຂົ້າກິນນ້ຳເດ້. ຫື? ບໍ່ກິນ ບໍ່ກິນຫັ້ນແຫຼະ ມັນແຮ່ງເປັນໄຂ້ລູກ. ມັນແຫມຢູ່ນີ້ຫະ ເຈົ້າກໍກິນເຂົ້າແຫຼະ. ລົງມາລູກ. ກິນເຂົ້າໃຫ້ມັນອັນນັ້ນຫັ້ນ ເຈົ້າບໍ່ໄດ້ກິນເຂົ້າຈັກຄຳເລີຍ. ແມ່ຊິປ້ອນມາ. ຮະ? ມັນຄັບທ້ອງ. ບໍ່ໄດ້ກິນເຂົ້າຈັກດີ້ເລີຍເຈົ້າຫັ້ນລູກ. ມັນອຶ່ງບໍ່? ອຶ່ງບໍ່ທ້ອງນີ້? ທ້ອງບໍ່ມີເຂົ້ານີ້ ຈັກໜ້ອຍກໍປວດຖ່າຍອີກແລ້ວນີ້. ກິນເຂົ້າໃຜຢູ່? ເພິ່ນກິນເຂົ້າ. ເອົາລະ ເອົາກິນນະ. ເອົາ ຍຳເບິ່ງລູກຄຳດຽວນີ້. ໂອ້ ພໍແລ້ວ. ນາງກັບລູກກໍຊິມາຮັບເອົານີ້ກໍເພື່ອຊິເມືອອາບນ້ຳອາບໃນພໍ່ແມ່ພີ່ນ້ອງ. ໂອ້ ໂອ້ໂຫ ຖ້າເອື້ອຍມາແຕ່ຕາແຂກພຸ້ນແຫຼະ. ສາວນາງກໍຈັກແນວຊິເຮັດເລີຍ ຊົນລະວົນເລີຍເນາະ. ພໍ່ແມ່ພີ່ນ້ອງ ສາວນາງກໍໄດ້ມາຖ່າຍໃຫ້ FC ເບິ່ງວ່າ ສາວນາງຄືບໍ່ໄດ້ເອົາຄລິບລົງ ສາວນາງບໍ່ໄດ້ມີຫຼາຍຄລິບເດີພໍ່ແມ່ພີ່ນ້ອງ. ມື້ນີ້ກໍໄດ້ເນາະ ກໍມີແຕ່ຄລິບຫຼານນີ້ແຫຼະ ກໍມີແຕ່ຄລິບຫຼານນີ້ແຫຼະ. ເນາະ ເພາະວ່າເອົາເພິ່ນມາຫາໝໍ ພໍ່ແມ່ພີ່ນ້ອງ. ສາວນາງກໍໄດ້ ກະຈັກຊິເຮັດແນວໃດແຫຼະ ມັນກະບໍ່ມີໃຜຢູ່ເຮືອນ ກະມີແຕ່ແມ່ ເພິ່ນກະໄປໃສບໍ່ໄດ້ ກໍຕ້ອງໄດ້ມາເພິ່ງພາອາໄສສາວນາງ ສາວນາງກະຕ້ອງໄດ້ພາຫຼານໄປ ພໍ່ແມ່ພີ່ນ້ອງ. ສາວນາງກໍໄດ້ມານີ້ແຫຼະ ຢູ່ສຸກສາລາໄປແຫຼະ ກະໝໍເພິ່ນບໍ່ໃຫ້ເມືອ ເພາະວ່າໃຫ້ນອນຕິດຕາມອາການເນາະ ຕິດຕາມອາການເບິ່ງ ເພາະວ່າມັນຍັງບໍ່ເຊົາ ພໍ່ແມ່ພີ່ນ້ອງ ເພາະວ່າຍັງແບບ ຍັງອຶ່ງໃນທ້ອງ ຍັງແບບ ຍັງຢາກອາຈຽນຢູ່ ພໍ່ແມ່ພີ່ນ້ອງ. ກໍຖືວ່າລົງທ້ອງມັນກະ ຄັນເອົາບໍ່ທັນກໍຄືວ່າມັນກະສຸດໆແຫຼະເນາະ. ສາວນາງກໍຈັ່ງວ່າຍັງດີຢູ່ ໄປມາເອົາທັນ ພໍ່ແມ່ພີ່ນ້ອງ ເອົາເພິ່ນມາທັນ ເພາະວ່າສາວນາງເອົາແມ່ມາແລ້ວກໍຫຶງເປັນຊົ່ວໂມງ ເພາະວ່າເປັນຊົ່ວໂມງ ບາດນີ້ສາວນາງກໍແຊັດຫາແຂກນ້ອຍ ແຂກນ້ອຍກໍແຊັດມາບອກສາວນາງວ່າໃຫ້ມາວ່າ ເພາະວ່າເຂົາທັງຂີ້ທັງຮາກ. ສາວນາງກໍເລີຍແລ່ນເມືອ ໂອ້ຍ ຜ່ອຍແລ້ວ ແລ່ນເມືອຫາ ແບບມັນຫຶງແລ້ວ ເພາະວ່າແຂກນ້ອຍຢູ່ກໍບໍ່ຈັກວ່າເພິ່ນເປັນຫຍັງ ບໍ່ຮູ້ວ່າເພິ່ນແບບວ່າໄປຖ່າຍທຳມະດາບໍ່ ຫຼືແນວໃດເນາະ. ສາວນາງກໍເລີຍເມືອເບິ່ງ ໂອ້ຍ ຫຼານຫາ ຜູ້ນ້ອຍຫັ້ນແຫຼະ ແບບເຕັມທີ່ແຮງ. ສາວນາງກໍພໍດີອັດກັນມາກັບນ້ອງໝວຍ ມາສົ່ງຢູ່ພີ້ແຫຼະ ໃສ່ຫືດໃສ່ຢາ ຄືວ່າໄຄແນ່ ແຕ່ເພິ່ນໃຫ້ນອນຕິດຕາມອາການ ພໍ່ແມ່ພີ່ນ້ອງ ເພາະວ່າຢ້ານເພິ່ນເປັນມາກາງຄ່ຳກາງຄືນ ມັນກະຊິຍາກອີກ ເພາະວ່າສາວນາງກະໃຊ້ລົດຈັກມາເນາະ ກະນອນຢູ່ນຳແພດນຳໝໍ ມັນກະດີແລ້ວ ເພາະວ່າເຮົາໄດ້ປຸກແພດປຸກໝໍ ພໍ່ແມ່ພີ່ນ້ອງ ກະຖືວ່າໂອເຄ. ຄັນຖ້າວ່າເຮົາເມືອ ບັດເພື່ອເຮົາຊິກັບມາອີກ ໄປມາມັນກະບໍ່ງ່າຍ ເບິດຢູ່ ແມ່ກະເບິດສອງເບາະ ແມ່ສາວນາງກະເບິດສອງຖົງ ພໍ່ແມ່ພີ່ນ້ອງ ຫຼານຜູ້ນັ້ນອີກເບິດສາມ ຜູ້ນີ້ອີກເບິດສອງນີ້ ເບິດສອງເບິດສາມຄືກັນ ຜູ້ນີ້ກະສາມ ທັງຕົວນ້ອຍ ປົວແບບປົວລຳຊອກລຳໄສ້ຫັ້ນແຫຼະ. ຊັ້ນສຳລັບຄລິບນີ້ກະສາວນາງກະຢາກມາຖ່າຍໃຫ້ FC ເຫັນເນາະ ວ່າສາວນາງໄປທາງໃດມາທາງໃດ ຄືບໍ່ໄດ້ຖ່າຍຄລິບລົງໃຫ້ເບິ່ງ ເພາະວ່າສາວນາງກະໄປລ້ຽງງົວ ພໍ່ແມ່ພີ່ນ້ອງ ລ້ຽງງົວ ໄປລ້ຽງງົວມາແຕ່ ຂໍໂທດຂໍອະໄພ ໄປລ້ຽງງົວ ມາແຕ່ລ້ຽງງົວ ພໍ່ແມ່ພີ່ນ້ອງ ມາແຕ່ລ້ຽງງົວ ພໍດີຫຼານໄປນຳຜູ້ໃຫຍ່ຫັ້ນແຫຼະ ໄປລ້ຽງງົວກໍຖືວ່າຫຼານຜູ້ໃຫຍ່ແຫຼະ ພໍ່ແມ່ພີ່ນ້ອງ ຜູ້ໃຫຍ່ຫັ້ນແຫຼະມານຳສາວນາງອີກ ລູກນ້ອງທີ່ວ່າຊື່ທີ່ຕາລຳເພີນຫັ້ນແຫຼະ ລູກຜູ້ນັ້ນມານຳສາວນາງ ເພິ່ນກໍຊິໃຫຍ່ແດ່ ແຕ່ເພິ່ນບໍ່ໄດ້ເປັນຫຍັງ ແຕ່ເປັນໃນໄລຍະສາມຄົນອັນນີ້ເປັນຄ່ະ. ເອົ້າ ຊັ້ນສຳລັບຄລິບນີ້ສາວນາງກະເນາະ ກະມາຖ່າຍໃຫ້ FC ໄດ້ເຫັນ ພໍ່ແມ່ພີ່ນ້ອງ ໃຫ້ FC ໄດ້ເຫັນວ່າສາວນາງຄືບໍ່ໄດ້ເອົາຄລິບລົງໄປທາງໃດ ເອົາລູກເອົາຫຼານເອົາແມ່ມາຫາໝໍ ພໍ່ແມ່ພີ່ນ້ອງ ວານນີ້ກະເອົາແມ່ມາຫາໝໍ ແຕ່ມັນບໍ່ເຊົາ ມື້ນີ້ໄດ້ມາໃໝ່ ສາວນາງກະເອົ້າ ຄົງຊິໄດ້ນອນພີ້ແຫຼະ ຖ້າເບິ່ງສາວນາງຊິໄດ້ນອນນຳເພິ່ນບໍ່ ຫຼືຊິໄດ້ເມືອ ຫຼືວ່າຊິຖ້າເບິ່ງເອື້ອຍມາແຕ່ຕາແຂກພຸ້ນແຫຼະ ເອື້ອຍຂອງສາວນາງ ຖ້າເບິ່ງເພິ່ນລົງມາ ເພິ່ນຊິຢູ່ນຳແມ່ກັບແມ່ ຢູ່ນຳຫຼານ ສາວນາງກະຊິໄດ້ເມືອ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກະຝາກ FC ທຸກໆຄົນເນາະ ບໍ່ວ່າຢູ່ໃນ ຫຼືຕ່າງປະເທດ ທີ່ເຂົ້າຮັບຊົມ ແລະຕິດຕາມຄລິບຂອງສາວນາງ ກະຝາກກົດໄລ ກົດແຊ ກົດກຳລັງໃຈໃຫ້ສາວນາງແດ່ເດີ ພໍ່ແມ່ພີ່ນ້ອງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເນາະ. ສຳລັບຄລິບນີ້ສາວນາງກະຊິຈົບໄວ້ສ່ຳນີ້ ກະຖ້າໄປຕິດຕາມອີກຄລິບໜ້າ ພໍ່ແມ່ພີ່ນ້ອງ. ຕົວໃດສາວນາງເວົ້າຜິດກະຂໍໂທດຂໍອະໄພເດີ FC ເບິດທຸກຜູ້ທຸກຄົນເນາະ. ກາບສຳບາຍດີ.